ສະບາຍດີ FC ທຸກຄົນ, ມື້ນີ້ບ່າວສົມບູນກໍຍັງຢູ່ທີ່ສະຫວັນນະເຂດຄືເກົ່າເດີ. ອັນນີ້ກະມັນເປັນທົ່ງນາດອກທ່ານຜູ້ຊົມ, ທົ່ງນາທາງຫຼັງເຮືອນນີ້ແຫຼະ, ທາງຫຼັງເຮືອນຂອງອັນພີ່ນ້ອງບ່າວສົມບູນ. ມື້ນີ້ບ່າວສົມບູນມາພັກຢູ່ນີ້ ນີ້ເຮືອນພີ່ນ້ອງ ເຂົ້າມາສະຫວັນນະເຂດ ຍັງບໍ່ທັນໄດ້ເມືອຊົນນະບົດລາວຢູ່ເດີທ່ານຜູ້ຊົມເດີ. ຈັ່ງໃດກໍຢ່າເຂົ້າມາເບິ່ງມາຊົມ ມາໃຫ້ກຳລັງໃຈບ່າວສົມບູນຄືເກົ່າ. ຢູ່ສະຫວັນນະເຂດນີ້ກໍອາກາດກໍຢາກໜາວແລ້ວທ່ານຜູ້ຊົມເອີຍ, ອາກາດກໍເລີ່ມໜາວເລີຍ. ມື້ນີ້ກໍຄຶ້ມຢູ່ ບໍ່ເຫັນແສງແດດເບິດມື້ຄືກັນໃດ໋, ເຫັນກໍເຫັນໜ້ອຍໜຶ່ງ. ເຂດນີ້ໜາວສ່ຳນີ້ ຖ້າໄປເຂດຈຸດຊຸມຊຽງຕູບນີ້ ໂອ້ຍ ແຮງບໍ່ເວົ້າເລີຍທ່ານຜູ້ຊົມ, ຝົນຕົກຊ້ຳ. ອຸນຫະພູມຢູ່ຈຸດຊຸມຊຽງຕູບ ຕອນນີ້ຊິປະມານ 18 19 ອົງສາພຸ້ນແຫຼະ, ແຕ່ວ່າຢູ່ສະຫວັນຕອນນີ້ບັດອຸນຫະພູມ 25 ອົງສາເຊ ພໍດີຢູ່ທ່ານຜູ້ຊົມ, ຕົວເມືອງສະຫວັນນະເຂດ. ແຕ່ມາຖ່າຍເອົາວິວຂ້າງໆເຮືອນທາງຫຼັງບ້ານນີ້ລະ, ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ. ສະອອນບັນຍາກາດປາຍຝົນຕົ້ນໜາວ, ເພິ່ນເອີ້ນວ່າປາຍຝົນຕົ້ນໜາວ. ຄັນຢູ່ໃນເມືອງແບບເຮືອນຕິດທົ່ງນາແບບນີ້ກໍດີເດ້ທ່ານຜູ້ຊົມ, ເວລາເບື່ອໆກັບຊີວິດແບບໃນເມືອງຫຼູຫຼາ ມານັ່ງແຄມທົ່ງນາຊົມວິວ ກໍຄິດຮອດອະດີດບ້ານທົ່ງບ້ານທ່ານະ, ກໍມີຄວາມສຸກໄປອີກແບບໜຶ່ງ. ມານັ່ງລ້ຽງງົວລ້ຽງຄວາຍລ້ຽງສັດ ກໍຄັກ. ຄັນຢູ່ໃນເມືອງກະເປັນສະຫວັນຂອງຄົນລວຍ, ສະຫວັນຂອງຄົນມີເງິນ. ຖ້າຄົນທຸກຄົນຍາກຄົນຈົນກະຢູ່ໃນເມືອງກະລຳບາກແດ່, ຖ້າຢູ່ຊົນນະບົດກະດີໄປຈັ່ງໜຶ່ງເດ້ທ່ານຜູ້ຊົມເດ້. ຖ້າເຮົາຢູ່ຊົນນະບົດນັ້ນ ເຖິງເຮົາບໍ່ມີເງິນ ເຮົາກໍຫາກິນຕາມທຳມະຊາດໄດ້, ແຕ່ຖ້າເຮົາຢູ່ໃນເມືອງແຫຼະ ເຮົາຕ້ອງດີ້ນຮົນຫາເງິນ, ຫາເງິນໃຫ້ເກັ່ງ, ມັນຈຶ່ງສາມາດເອົາຕົວລອດຢູ່ໄດ້. ແຕ່ວ່າຖ້າຢູ່ໃນເມືອງແລ້ວກະແປະກັບ ແບບວ່າຢູ່ຊານເມືອງນັ້ນນະທ່ານຜູ້ຊົມ, ບໍ່ແມ່ນວ່າໃນເມືອງແທ້. ຄືແບບນີ້ນີ້ກະຄັກອີກເດ້. ນີ້ເຮືອນແປະທົ່ງນາເຂດນີ້ນີ້ ເວລາເດືອນ 5 ເດືອນ 6 ນີ້ ກົບຫຼາຍເດ້ທ່ານຜູ້ຊົມ, ເພາະວ່າມັນເປັນເຂດຊານເມືອງແຫຼະ, ຄົນບໍ່ຄ່ອຍອອກມາຫາກິນຫາຢາກນະ. ຄືເຂດທາງຂ້າງເຮືອນບັດນີ້ນີ້ ຍາມຟ້າໃໝ່ຝົນໃໝ່ ກົບຮ້ອງສະໜັ່ນເດ້. ບ່າວສົມບູນມານອນຢູ່ນີ້ປີກາຍນີ້, ນອນຢູ່ເຮືອນພີ່ນ້ອງປີກາຍນີ້, ເຍືອງກົບເຂດນີ້ລະທ່ານຜູ້ຊົມ, ໄດ້ກົບບັກຫຼາຍໆເດ້. ເພາະວ່າສ່ວນຫຼາຍຄົນໃນເມືອງເຂົາຈະຊື້ກິນ, ເຂົາເຈົ້າບໍ່ຄ່ອຍໄດ້ຫາ. ປ້າ ງົວເຖິກໂຕນີ້ກະຕຸ້ຍຂະໜາດ. ສຳລັບຄົນບ້ານນອກເຮົາມາຢູ່ໃນເມືອງແຫຼະ ເຮົາຫາກິນກະຫາກິນແຖວຂອບເຂດທີ່ເຂົາເຈົ້າບໍ່ໄດ້ຫານີ້ກະຫຼາຍ. ບັນຍາກາດດີຫຼາຍ ກົກມະຂາມ. ແຖວນີ້ເຂົາເຈົ້າກະປະເປັນນາເຮືອເບິດທ່ານຜູ້ຊົມເອີຍ. ນີ້ເຂົາເຈົ້າບໍ່ເຮັດຜັກ, ມີແຕ່ຜັກຂະແຍງເລີຍ ມັນປົ່ງ. ຜັກຂະແຍງໄປແກງໃສ່ໜໍ່ໄມ້ ໃສ່ອຸປາຊິວ ຫຼືວ່າກິນຕຳໝາກຂາມໜ້ອຍ ຕຳໝາກຕອງນະ ເອົາຜັກຂະແຍງໃສ່ນະ ກໍສຸດຍອດເດ້. ຜັກຂະແຍງເຂດນີ້ເຂົາເຈົ້າບໍ່ໄດ້ໃສ່ປຸຍເດ້. ນີ້ ບັດມາທາງນີ້ເຂົາເຈົ້າເຮັດນາທ່ານຜູ້ຊົມ, ມັນເປັນຄົນລະເຈົ້າເດ້. ບໍ່ແມ່ນນາບ່າວສົມບູນດອກນີ້ ມາຖ່າຍໃຫ້ທ່ານຜູ້ຊົມເບິ່ງຊື່ໆ. ນີ້ເຂົ້າໂຕນີ້ເຂົາເຈົ້າກໍບໍ່ໄດ້ໃສ່ຝຸ່ນ ມັນຍັງເປັນດິນງາມ ເພາະວ່າດິນມັນໄຫຼມາຈາກຄອງ ຄອງນ້ຳໃນເຂດໃນເມືອງເຂົາເຈົ້າລະບາຍ ມັນຈະມີຝຸ່ນຫຼາຍເນາະ ມັນໄຫຼລົງມາແລ້ວກໍໄຫຼລົງໃສ່ນາເຂດນີ້ລະ ເຂົາເຈົ້າບໍ່ໄດ້ໃສ່ຝຸ່ນໃດ. ເຂົ້າກໍງາມພໍສົມຄວນ. ໄປທາງນັ້ນນະ ກໍມີເສັ້ນທາງອີກເສັ້ນທາງໜຶ່ງເດ້ທ່ານຜູ້ຊົມ ທາງໜ້າ ເປັນເສັ້ນທາງລຽບແຄມຂອງ ລຽບແຄມຂອງໄປໃສ່ພຸ້ນລະ ອອກໄປຫາຂົວຂ້າມຂອງພຸ້ນລະ ທາງເສັ້ນນັ້ນ. ແຕ່ຖ້າກັບມາທາງນີ້ກະຈະເປັນຕະຫຼາດທາງນັ້ນນະທ່ານຜູ້ຊົມ ວິດທົ່ງນາຕົວນີ້ໄປຈະເປັນຕະຫຼາດ ແຕ່ວ່າໄກເຕີບດອກຕົວນີ້ໄປ. ມາທາງນີ້ ອອກໄປນີ້ກໍຈະເປັນອັນທາງເຂົ້າສະໜາມກິລາ ແຕ່ວ່າມັນກໍຂ້າມຕົວນີ້ໄປອີກ. ຖືວ່າຈຸດທົ່ງນາກະມີແຕ່ຈຸດດຽວເລີຍລະທ່ານຜູ້ຊົມ ທົ່ງນານະ ຈຸດອື່ນກະຈະເປັນບ້ານເປັນເຮືອນເບິດລະ. ອັນນີ້ນະ ເປັນທົ່ງນາທີ່ເພິ່ນອະນຸລັກໄວ້ ເພາະວ່າຄອບຄົວເຂົາເຈົ້າກະເປັນຄົນແບບຄ່ອນຂ້າງກະມີເງິນແດ່ທ່ານຜູ້ຊົມ ເຂົາເຈົ້າເລີຍບໍ່ໄດ້ຂາຍ ເຂົາເຈົ້າເລີຍຮັກສານາເຂົາເຈົ້າໄວ້ເຮັດ. ສະຫວັນນະເຂດນີ້ກະເປັນດິນກວ້າງຂວາງ. ເມືອງສະຫວັນຖືວ່າມັນຍັງບໍ່ທັນໄດ້ເປັນເມືອງທີ່ແອອັດປານໃດທ່ານຜູ້ຊົມ ເພາະວ່າມັນມີເນື້ອທີ່ທົ່ງພຽງທີ່ກວ້າງທີ່ສຸດໃນປະເທດລາວ ສະເພາະແຂວງສະຫວັນນະເຂດ. ຖ້າເປັນແຂວງອື່ນກໍມີຢູ່ທ່ານຜູ້ຊົມ ທົ່ງພຽງ ແຕ່ມັນກະເປັນທົ່ງພຽງທີ່ນ້ອຍກວ່າສະຫວັນນະເຂດ. ແຂວງສະຫວັນນະເຂດເປັນແຂວງອັນດັບໜຶ່ງຂອງປະເທດລາວທີ່ມີທົ່ງພຽງຫຼາຍທີ່ສຸດ ຄືວ່າກວ້າງທີ່ສຸດ ແລ້ວກໍເປັນແຂວງທີ່ໃຫຍ່ທີ່ສຸດໃນປະເທດລາວ. ຈຳນວນປະຊາກອນກໍຫຼາຍທີ່ສຸດໃນປະເທດລາວ ເປັນແຂວງທີ່ໃຫຍ່ ເພາະວ່າແຂວງສະຫວັນນະເຂດມັນຈະມີຫຼາຍເມືອງໄດ໋ທ່ານຜູ້ຊົມ 15 ຕົວເມືອງ ຫຼືວ່າ 16 ປະມານນີ້ລະ. ແຕ່ຖ້າເປັນແຂວງອື່ນນັ້ນ ມີແຕ່ 10 12 13 ບາງແຂວງກະສີ່ຕົວເມືອງ ຫ້າຕົວເມືອງຊ້ຳ. ສະຫວັນນະເຂດໃຫຍ່ກວ່າໝູ່. ເອົາລະທ່ານຜູ້ຊົມ ບ່າວສົມບູນພາທ່ານຜູ້ຊົມມາເບິ່ງວິວທາງຫຼັງເຮືອນ ທາງຫຼັງບ້ານບ່າວສົມບູນມາພັກມາເຊົານີ້ລະ. ແຕ່ບ່າວສົມບູນກໍຊິໄດ້ຝາກຄລິບສັ້ນໆ ຄລິບນີ້ໄວ້ອີກຄລິບໜຶ່ງ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ ແລ້ວກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບບ່າວສົມບູນຈົນຈົບ. ຂໍຂອບໃຈ.